ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກະມານັ່ງຢູ່ໃນປ່າເນາະ, ນັ່ງຢູ່ໃນປ່າ ມາເອົາຄລິບລົງຫັ້ນແຫຼະເນາະ, ເອົາຄລິບລົງ ເພາະວ່າທຸກວັນນີ້ຂ້ອຍເອົາຄລິບລົງກະມານັ່ງຢູ່ນີ້ແຫຼະເນາະ. ບາງວັນກະໄປນັ່ງບ່ອນໃໝ່ເນາະ, ອີງຕາມເຮົາເບິ່ງບ່ອນໃດສະດວກ ຫຼືວ່າບ່ອນໃດມີຕົ້ນໄມ້ມັນຮົ່ມເນາະ, ມັນບັງແດດ ເຮົາກະມານັ່ງອັບໂຫຼດຄລິບລົງຢູທູບນີ້ແຫຼະ. ບໍ່ແມ່ນເຮົາຊິໄດ້ອັບໂຫຼດຢູ່ບ້ານເຮົາ ບໍ່ແມ່ນເນາະ, ຢູ່ບ້ານນີ້ບໍ່ມີສັນຍານ. ຖ້າວ່າເຮົາຍ່າງມາຈາກບ້ານຮອດຈຸດນີ້ນີ້ແມ່ນປະມານ 30 ກວ່ານາທີຈຶ່ງຮອດຢູ່ນີ້, ແຕ່ເຮົາເອົາລົດມາກະບໍ່ພໍເທົ່າໃດດອກ, ຂີ່ລົດບໍ່ໄກ. ຖ້າວ່າຊ່ວງໜ້າຝົນເຮົາຕ້ອງຍ່າງ, ແຕ່ວ່າຕອນນີ້ນີ້ເຮົາສາມາດເອົາລົດຈັກໄປໄດ້ເນາະ. ທຸກວັນ ທຸກວັນເຮົາຂີ່ລົດມານັ່ງໃນປ່າເນາະ, ຈຸດນີ້ແຫຼະ ຈຸດທີ່ມີສັນຍານ. ກະຄົນໃນບ້ານເຮົາສ່ວນຫຼາຍເຂົາມາຫຼິ້ນໂທລະສັບກະຂອບເຂດບໍລິເວນນີ້ແຫຼະເນາະ, ບໍລິເວນນີ້ມີສັນຍານ. ແລ້ວສຳລັບໃນຄລິບນີ້ກະບໍ່ມີຫຍັງມາກມາຍເນາະ, ຊິມາໃຫ້ຄຳຕອບທີ່ອັນນັ້ນ FC ຈາກຝັ່ງໄທເນາະ ທີ່ເພິ່ນອັນນັ້ນບອກໃຫ້ຂ້ອຍຫາຜູ້ສາວເນາະ, ຫາຜູ້ສາວໃນຊົນນະບົດບ້ານເຮົາເນາະ. ກໍເລີຍວັນນີ້ຂ້ອຍຊິມາຕອບໃຫ້ເພິ່ນໄດ້ຮັບຮູ້ເນາະ, ເພາະວ່າເພິ່ນຕິດຕໍ່ໃຫ້ຂ້ອຍຫານີ້ກະດົນແລ້ວ, ແຕ່ວ່າຂ້ອຍຍັງບໍ່ທັນໄດ້ຄຳຕອບ, ກໍເລີຍວັນນີ້ຊິມາຕອບໃຫ້ເພິ່ນໄດ້ຮູ້ຈັກແດ່. ຊິໃຫ້ທຸກຄົນເບິ່ງ FC ຈາກຝັ່ງໄທທີ່ເພິ່ນອັນນັ້ນບອກໃຫ້ຂ້ອຍຕິດຕໍ່ຫາຜູ້ສາວເນາະ. ກໍຄືນີ້ແຫຼະ ນີ້ ໂຕໜັງສືສີດຳນີ້ແມ່ນໜັງສືເພິ່ນເນາະ ທີ່ເພິ່ນຂຽນ ເຮົາແຊັດກັນທາງເມັດເຊັນເຈີນີ້ແຫຼະ. ແຕ່ຂ້ອຍຈະບໍ່ໂຊຊື່ຂອງເພິ່ນເນາະ, ຢ້ານວ່າເສຍຫາຍເພິ່ນອີກ, ມີແຕ່ຂ້ອຍມາຕອບຊື່ໆເນາະ, ຕອບໃຫ້ເພິ່ນໄດ້ຮູ້ຈັກເນາະ. ເພິ່ນຂໍສາວລາວຄົນໜຶ່ງແບບບ້ານໆເນາະ, ບ້ານນອກຍິ່ງດີ ຈະຊ່ວຍເຫຼືອເຂົາ ຊ່ວຍເຂົາພັດທະນາຄັບ ເພິ່ນວ່າ. ຂ້ອຍກໍຕອບຢູ່ນີ້ ພີ່ຢາກຊ່ວຍເຫຼືອເຂົາເສີຍໆເນາະຄັບ. ເພິ່ນກໍຕອບວ່າ ເອົາດ້ວຍ ດູແລດ້ວຍ ຂໍແບບບ້ານໆ ຫຼື ບ້ານນອກນະຄັບ ຢ່າງນ້ອຍກໍດູແລຄວາມເປັນຢູ່ໃຫ້ເຂົາດີຂຶ້ນ. ອໍ ຂ້ອຍກໍເຂົ້າໃຈແລ້ວບາດນີ້. ກໍຄືຄວາມໝາຍເພິ່ນບໍ່ແມ່ນຢາກຊ່ວຍລ້າໆເນາະ, ເພິ່ນໃຫ້ຂ້ອຍຕິດຕໍ່ນີ້ ເພິ່ນຢາກໄດ້ເລີຍເນາະ. ຄວາມໝາຍນີ້ຢາກໄດ້ເປັນເມຍ ແລ້ວກະຕົວເອງຊິດູແລ, ແລ້ວເພິ່ນກໍວ່າຕົວເອງສາມາດດູແລໄດ້ ເຂົາໜ້າຈະໄດ້ດີ ເພາະວ່າເພິ່ນມີເງິນເນາະ, ເພິ່ນບອກຢູ່ນີ້ ເພິ່ນມີເງິນເນາະ, ຢາກດູແລຄົນບ້ານນອກບ້ານນາເຮົາທີ່ທຸກຍາກລຳບາກ ເພິ່ນວ່າແນວນັ້ນ. ນີ້ເພິ່ນກະວ່າ ຜົມພໍມີເງິນຈະຊ່ວຍໄດ້ຄັບ. ຂ້ອຍກະຕອບຄັບ. ໂອເຄ ຂ້ອຍຊິມາຕອບເລີຍເນາະ ໃຫ້ເພິ່ນໄດ້ຮັບຮູ້ຮັບຟັງເລີຍ. ສຳລັບຜູ້ສາວໃນບ້ານນອກເຮົານີ້ກະມີຢູ່ໃດ໋, ມີຫຼາຍຄົນເນາະ, ມີຫຼາຍຄົນ. ແຕ່ຊ່ວງນີ້ນີ້ເຂົາບໍ່ໄດ້ຢູ່ບ້ານແລ້ວ, ເຂົາອອກໄປຮັບຈ້າງ, ເຂົາໄປຮັບຈ້າງຢູ່ປາກຊ່ອງ. ຖ້າວ່າເຂົາມາມື້ໃດ ຂ້ອຍຊິລອງໄປຖາມເຂົາເນາະ ວ່າມີຄົນໄທມັກ ເຂົາຈະຮັບໄດ້ບໍ່ເນາະ. ຊິລອງຖາມ ແລະ ເຮົາຊິຟັງຄຳຕອບຈາກອັນນັ້ນເຂົາອີກເນາະ ຈາກຜູ້ສາວບ້ານນອກບ້ານນາເຮົາເນາະ ເຂົາຊິຕອບວ່າຈັ່ງໃດ ເຂົາອັນນັ້ນຕົກລົງ ອັນນັ້ນໃຫ້ເຮົາຕິດຕໍ່ຫາພີ່ຄົນນີ້ຫຼືບໍ່ເນາະ. ຖ້າວ່າເຂົາຕົກລົງ ເຮົາກໍຊິຕິດຕໍ່ຄືນຫາພີ່ຄົນນີ້ອີກ ເພື່ອເພິ່ນຈະໄດ້ຮັບຮູ້. ຕອນນີ້ນີ້ຢູ່ບ້ານເຮົາສ່ວນຫຼາຍເຫຼືອແຕ່ເດັກນ້ອຍກັບຄົນເຖົ້າ ຄົນແບບໄວໜຸ່ມກຳລັງເຮັດວຽກເຮັດງານນີ້ ເຂົາບໍ່ຢູ່ແລ້ວ ເຂົາອອກໄປເຮັດວຽກນຳບໍລິສັດ. ບາງທີນີ້ເຂົາເຈົ້າມາໃນເດືອນ 2 ເດືອນ 2 ເດືອນ 3 ເຂົາມາຈາກເຮັດວຽກຫັ້ນກະມາຖາງປ່າເຮັດໄຮ່ ອາຊີບຢູ່ບ້ານເຮົາເປັນຈັ່ງຊັ້ນແຫຼະ. ຕອນນີ້ຍັງວ່າງ ເຂົາກໍເລີຍອອກໄປຫາເງິນກ່ອນ. ບາງຄົນກໍມາ ແລະ ບາງຄົນກໍຍັງບໍ່ທັນມາ ເຂົາຢູ່ 2-3 ເດືອນຈຶ່ງຄ່ອຍກັບມາ. ແຕ່ຈັ່ງໃດກໍ ອັນນັ້ນ ພີ່ທີ່ຕິດຕໍ່ຫາຂ້ອຍຫັ້ນກະກະລຸນາອົດເອົາເນາະ. ຖ້າວ່າຂ້ອຍໄດ້ຖາມເຂົາຜູ້ສາວໃນບ້ານເຮົາແລ້ວນີ້ ຂ້ອຍຊິຕິດຕໍ່ກັບອີກ ວ່າເປັນຈັ່ງໃດເນາະ ເຂົາສາມາດຮັບໄດ້ຫຼືບໍ່. ກະພີ່ຜູ້ຕິດຕໍ່ຫາຂ້ອຍຫັ້ນກະ ຂ້ອຍກະບໍ່ໄດ້ຮູ້ວ່າເພິ່ນເປັນຄົນຈັ່ງໃດ ເພາະວ່າຂ້ອຍກະບໍ່ໄດ້ຖາມລາຍລະອຽດເລື່ອງສ່ວນຕົວຂອງເພິ່ນ. ມີແຕ່ເພິ່ນບອກໃຫ້ຂ້ອຍຕິດຕໍ່ ຂ້ອຍກະຫາວິທີຕິດຕໍ່ ແຕ່ວ່າບໍ່ມີຄົນໃນບ້ານເນາະ ບາງທີກະລໍໃຫ້ເຂົາກັບມາຈຶ່ງຄ່ອຍເວົ້າກັນໃໝ່. ແຕ່ຕອນນີ້ນີ້ຂ້ອຍຊິມາຕອບໃນວິດີໂອກ່ອນ ໃຫ້ເພິ່ນໄດ້ຮັບຊາບເນາະ ຢ້ານວ່າທີຫຼັງຈັກໜ້ອຍເພິ່ນຊິວ່າເຮົານີ້ບໍ່ເອົາໃຈໃສ່ສິ່ງທີ່ຕົວເອງເວົ້າເນາະ ໃຫ້ຕິດຕໍ່ຜູ້ສາວໃຫ້ເພິ່ນ. ເຮົາກະຢາກຕິດຕໍ່ຫັ້ນແຫຼະ ຢາກໃຫ້ຄວາມຮັກຂອງພີ່ເຂົາໃຫ້ໄດ້ສົມຫວັງເນາະ ທີ່ເພິ່ນຕ້ອງການຫັ້ນນະ. ແຕ່ຈັ່ງໃດກະອົດເອົາໄປກ່ອນເນາະ. ຖືວ່າການມາໃຫ້ຄຳຕອບຂອງພີ່ທີ່ຕິດຕໍ່ຫາຂ້ອຍ ບອກໃຫ້ຂ້ອຍຫາຜູ້ສາວບ້ານນອກແບບບ້ານໆ ກໍມີແຕ່ແນວນີ້ແຫຼະ ຂ້ອຍມາຕອບໃນຄລິບນີ້ແຫຼະ. ເບິດພຽງເທົ່ານີ້ເນາະ ມີແຕ່ລໍຕິດຕາມໃນເດືອນ 2 ເດືອນ 3 ເນາະ ຖ້າວ່າອັນມີຄວາມເປັນໄປໄດ້ ເຮົາກໍຊິເຮັດຄລິບໃຫ້ທຸກຄົນເບິ່ງ ຫຼືວ່າຕິດຕໍ່ໃຫ້ອ້າຍເພິ່ນເນາະ ທີ່ຢາກໄດ້ຫັ້ນ. ເລື່ອງຜູ້ສາວຢູ່ບ້ານເຮົານີ້ບໍ່ອຶດຜູ້ສາວນີ້ ແຕ່ວ່າຜູ້ສາວບໍ່ງາມ ບໍ່ແມ່ນຄືຢູ່ໃນເມືອງ ຜູ້ສາວງາມ. ຢູ່ບ້ານນອກເຮົານີ້ ຜູ້ສາວສ່ວນຫຼາຍມີແຕ່ຄົນຂີ້ຮ້າຍແດ່ ຄົນຂີ້ຮ້າຍ ແລ້ວກະເຕ້ຍພ້ອມ ສ່ວນຫຼາຍຢູ່ບ້ານເຮົາ. ກະອັນນັ້ນ ພີ່ໆ FC ມາຈາກຝັ່ງໄທ ເຊິ່ງເຂົາມາຢູ່ບ້ານເຮົາ ເຂົາກໍເວົ້າວ່າ ຄົນແຖວບ້ານອັນນີ້ສ່ວນຫຼາຍຄົນເຕ້ຍໆເນາະ ເພາະວ່າເຮົາຢູ່ບ້ານນອກ ກໍເຮັດວຽກເຮັດງານຕັ້ງແຕ່ນ້ອຍ ກໍເລີຍຮ່າງກາຍມັນບໍ່ຄ່ອຍສູງເນາະ. ຄົນມີແຕ່ນ້ອຍໆ ເຕ້ຍໆ ສ່ວນຫຼາຍ. ຄັນສູງກໍສ່ວນຫຼາຍແມັດ 6 ແມັດ 7 ສູງສຸດສ່ຳນັ້ນ ຄົນສູງໃນບ້ານເຮົາໃດ໋. ແຕ່ເຮົາເຫັນຄົນທີ່ເຕ້ຍຫຼາຍກວ່າເນາະ ສ່ຳຂ້ອຍນີ້ຫຼາຍເນາະ ຄົນສ່ຳຂ້ອຍ ຂ້ອຍກໍແມັດ 50 ປາຍນີ້ແຫຼະ ແມັດ 50 ປາຍ 52 53 ເນາະ ເພາະວ່າເຮົາເຄີຍແທກແລ້ວ ຊ່ວງເຮົາຮຽນກໍແທກ ເວລາເຮັດໃບອັນນີ້ອັນນັ້ນກໍແທກເບິດເນາະ ເວລາສະໝັກງານອັນນີ້ອັນນັ້ນກໍມີການແທກລວງສູງ ການຊັ່ງນ້ຳໜັກເນາະ ກໍເປັນການດີເນາະ ສິ່ງທີ່ເພິ່ນຢາກໄດ້ ແຕ່ວ່າເຮົາກໍໄປຊອກມາໄດ້ ກໍຖືວ່າເຮົາກໍດີໃຈເນາະ ດີໃຈແທນເພິ່ນ. ແຕ່ຕອນນີ້ນີ້ຍັງໃຫ້ຄຳຕອບບໍ່ໄດ້ ມີແຕ່ຊິມາຕອບແບບນີ້ເນາະ. ຄ ລິບທີ່ເຮົາອັບໂຫຼດໃນວັນນີ້ກະແລ້ວ. ບາງມື້ເຮົາອັບໂຫຼດຄລິບນີ້ກະເປັນ 4-5 ຊົ່ວໂມງເນາະ ເຮົາມານັ່ງຢູ່ນີ້ ເພາະວ່າສັນຍານຄ່ອນຂ້າງຊ້າ ມັນບໍ່ແຮງ ສັນຍານຂີດໜຶ່ງສອງຂີດນີ້ແຫຼະ ສັນຍານມັນຢູ່ໄກພຸ້ນ ບ່ອນພູຫັ້ນ ສັນຍານເຂົາຕັ້ງ ມັນກະຈາຍແຖວບ້ານເຮົາ ບ້ານອື່ນ ເພາະວ່າຂ້າງນີ້ກະມີບ້ານ ແລ້ວກະຂ້າງນັ້ນກະມີບ້ານ ເຮົາຢູ່ນີ້ ແລ້ວກະລຸ່ມບ້ານເຮົາກະມີອີກ. ສ່ວນຫຼາຍຄົນທີ່ຢູ່ລຸ່ມບ້ານເຮົາຫັ້ນ ເຂົາມາຫຼິ້ນສັນຍານແຖວຫ້ວຍນ້ຳເຊ ຫ້ວຍລະແງ ເຂົາມາຫຼິ້ນສັນຍານ ມາຫຼິ້ນໂທລະສັບ ກະມັນຄ່ອນຂ້າງຍາກແດ່ ແຕ່ວ່າກະໄຄແດ່ກວ່າແຕ່ກ່ອນ. ແຕ່ກ່ອນນີ້ຂ້ອຍຂີ່ລົດໄປອັບໂຫຼດຄລິບຢູ່ອັນນັ້ນ ໂຮງຮຽນ ໂຮງຮຽນເປັນບ່ອນຈຸດສຸມ ຢູ່ຫັ້ນມີສັນຍານ ຢູ່ນີ້ບໍ່ມີສັນຍານ ສັນຍານໂທກະບໍ່ມີ ສັນຍານເນັດແຮງແລ້ວ. ແຕ່ວ່າມາປີກາຍຈົນຮອດປີນີ້ ມີສັນຍານ ສ່ຳເຮົາໄດ້ຫຼິ້ນໂທລະສັບ ໄດ້ລົງຄລິບ ກະເຮົາດີໃຈສຸດໆ ເຖິງວ່າມັນອາດຈະບໍ່ໄດ້ຮອດເຮືອນເຮົາກໍຕາມ ເຮົາກໍດີໃຈທີ່ໄດ້ລົງຄລິບ ໄດ້ໃຫ້ອັນນັ້ນ ພີ່ໆ FC ໄດ້ຮູ້ຈັກການດຳເນີນຊີວິດຂອງຄົນໃນຊົນນະບົດບ້ານເຮົາ. ແລ້ວເຮົາກະບໍ່ມີຫຍັງຊິຕອບແທນພີ່ໆ FC ທີ່ຄອຍໃຫ້ກຳລັງໃຈ ຄອຍຊັບພອດມາຕະຫຼອດ ໃຫ້ຄອບຄົວເຮົາ ຫຼືວ່າໃຫ້ຂ້ອຍເນາະ ມີແຕ່ຊິສົ່ງຄຳຂອບອົກຂອບໃຈ ຫຼືວ່າຄຳອວຍພອນເນາະ. ຈັ່ງໃດກະຂໍຂອບອົກຂອບໃຈເນາະ ຫຼືວ່າຂອບຄຸນມາກໆເນາະ ພີ່ໆ FC ທີ່ໃຫ້ກຳລັງໃຈມາຕະຫຼອດ ຕັ້ງແຕ່ຂ້ອຍເລີ່ມເຮັດຄລິບ 4-5 ປີທີ່ແລ້ວ ເພາະວ່າຂ້ອຍເລີ່ມເຮັດຄລິບກໍຕັ້ງແຕ່ຂ້ອຍຍັງຮຽນຢູ່ຫວຽດພຸ້ນແຫຼະ ເລີ່ມເຮັດ ແຕ່ວ່າຕອນນັ້ນນີ້ຍັງບໍ່ທັນມີໃຜຮູ້ຈັກດອກ ຍັງບໍ່ທັນມີໃຜຮູ້ຈັກ. ພໍດີກັບມາຮອດບ້ານເຮົາ ມາເຮັດຄລິບຢູ່ບ້ານເຮົາ ຈຶ່ງມີ FC ຫຼາຍຄົນໄດ້ຮູ້ຈັກເນາະ ຈົນຮອດປັດຈຸບັນ ກະມີ FC ທີ່ຕິດຕາມຕັ້ງແຕ່ຂ້ອຍຮຽນຢູ່ຫວຽດກະມີ ຈົນຮອດປັດຈຸບັນກະມີຄືກັນເນາະ. ມີຜູ້ໜຶ່ງເນາະ FC ທີ່ຕິດຕາມຕັ້ງແຕ່ຂ້ອຍຮຽນຢູ່ຫວຽດ ຈົນຮອດມາຢູ່ບ້ານເຮົາ ເພິ່ນກະວ່າດີໃຈນຳທີ່ໄດ້ກັບມາບ້ານເຮົາ ຫຼືວ່າໄດ້ປະສົບຜົນສຳເລັດໃນການສຶກສາຮ່ຳຮຽນ ແລະກະສູ້ການເຮັດຢູທູບ ເພາະວ່າຊ່ວງຂ້ອຍເຮັດຢູທູບທຳອິດຢູ່ຫວຽດນີ້ ເຮັດກະແບບຢາກທໍ້ແດ່ ເພາະວ່າເຮົາເປີດສ້າງລາຍໄດ້ບໍ່ຜ່ານຫັ້ນນະ ທຳອິດ ທໍ້ແຮງ ວ່າຊິເລີກເຮັດຢູທູບ ແຕ່ວ່າພັດມາແກ້ໄຂບັນຫາໂຕນັ້ນຜ່ານຄືນ ເຮົາກໍດີໃຈນຳເນາະ ມາເຮັດຕໍ່ ຈົນມາຢູ່ບ້ານເຮົາປີໜຶ່ງ ເພິ່ນກໍໂອນເງິນມາໃຫ້ເນາະ ໂອນເງິນມາໃຫ້ເຮົາ ເພື່ອກຳລັງອົກກຳລັງໃຈ ທີ່ເພິ່ນວ່າຂ້ອຍນີ້ສູ້ຊົນເນາະ ຈາກຫວຽດຈົນມາຢູ່ບ້ານ ການເຮັດຢູທູບຈົນຜ່ານ ສ້າງລາຍໄດ້ຈາກຢູທູບກໍມີແລ້ວ ເພິ່ນກໍສົ່ງເງິນມາໃຫ້ ແລ້ວກໍຍິນດີພ້ອມໃຫ້ເຮົາເນາະ. ແຕ່ວ່າຕອນນີ້ນີ້ FC ທີ່ຕິດຕາມຫັ້ນນີ້ບໍ່ຄ່ອຍເຫັນແລ້ວ ເພິ່ນຄອມເມັນມາ ບໍ່ຮູ້ວ່າເປັນຈັ່ງໃດແລ້ວເນາະ. ຈັ່ງໃດກໍຂໍໃຫ້ເພິ່ນຈົ່ງຢູ່ດີມີແຮງເນາະ ບໍ່ໃຫ້ໂລກໄພໄຂ້ເຈັບເນາະ ເຖິງວ່າອາດຈະບໍ່ໄດ້ເບິ່ງ ບໍ່ໄດ້ຕິດຕໍ່ຫາເຮົາກໍຕາມເນາະ. ຈັ່ງໃດກໍຂໍໃຫ້ຢູ່ບົນໂລກໃບນີ້ດົນໆເນາະ ໃຫ້ຢູ່ດີມີແຮງຕະຫຼອດປອດໄພເນາະ. ແລ້ວສຸດທ້າຍນີ້ນີ້ ຢາກອວຍໄຊໃຫ້ພອນໃຫ້ FC ໝົດທຸກຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ແລ້ວທີ່ສຳຄັນນີ້ ສຳລັບປີໃໝ່ປີນີ້ ປີ 2026 ກໍຂໍໃຫ້ອາຍຸໝັ້ນຂວັນຍືນເນາະ ຂໍໃຫ້ມີຄວາມສຸກຕະຫຼອດທັງປີເນາະ. ຈັ່ງໃດກໍຂອບໃຈຫຼາຍໆເນາະ ຫຼືວ່າຂອບຄຸນມາກໆ FC ໝົດຄົນເນາະ. ສຳລັບຄລິບນີ້ເຮົາກໍຊິລາທ່ານຜູ້ຊົມໄປກ່ອນເນາະ. ສະບາຍດີ.